ຮອຍຕີນພະບາດ ຮອຍຕີນພະບາດທີ່ດ້ານມົນດ້ານຂັນນີ້ ຮອຍຕີນພະບາດ ຢູ່ແຄມເຊ ເຂົາບູຊາເນາະ. ອັນນີ້ກໍຈະແມ່ນຫີນທີ່ລັກສະນະທີ່ຄ້າຍຄືກັບລົດຕັງເນາະ ແລະ ເພິ່ນກໍເອີ້ນວ່າຫີນລົດຕັງ. ນີ້ ມັນກໍມີທັງຫຼາກຫຼາຍອັນເນາະທຸກຄົນນີ້. ສະບາຍດີເນາະ ຕອນນີ້ເຮົາກຳລັງຊິພາທຸກຄົນໄປເບິ່ງສະຖານທີ່ສວຍງາມ ຢູ່ທີ່ຄົນລະຟາກເຊກັບດ່ານມົນເນາະ. ຕອນນີ້ເຮົາກໍຢູ່ດ່ານມົນ ແລ້ວເຮົາຊິຂ້າມໄປຟາກນັ້ນ ເຊິ່ງວ່າຟາກນັ້ນມັນເປັນສະຖານທີ່ສວຍງາມເນາະທຸກຄົນ. ເຊິ່ງວ່າຟາກນັ້ນກະມີຍ່າ ຍ່າຮັງຢູ່ເນາະທຸກຄົນ ເຊິ່ງວ່າເພິ່ນກໍຢູ່ແຕ່ດົນໆແລ້ວເນາະທຸກຄົນ. ມັນເປັນສະຖານທີ່ສວຍງາມເນາະ ຢູ່ທາງນັ້ນ. ດຽວເຮົາກຳລັງຍ່າງໄປເນາະ ຫາທາງຫ້ວຍເນາະ. ປີໜຶ່ງເຮົາກໍໄດ້ມາເທື່ອໜຶ່ງເນາະ ບຸນດ່ານມົນດ່ານຂັນໃສ່ພູຊາງແຮ່ເນາະທຸກຄົນ. ເຊິ່ງວ່າເປັນສະຖານທີ່ ສະຖານທີ່ໜຶ່ງ ເອົ້າ ສະຖານທີ່ ມັນກໍຂຶ້ນໃຊ່ເນາະເວີຍ ພະລານໄຊ ສະຖານທີ່ສັກສິດເນາະທຸກຄົນ. ວ່າມີຫຼາກຫຼາຍເນາະ ມີທັງຮອຍຕີນພະບາດ ມີທັງຮອຍຕີນນາຍພານ ຮອຍຕີນເສືອ ແລ້ວກະມີທັງຊ້າງ ງູໃຫຍ່ທີ່ເປັນຫີນເນາະທຸກຄົນ ທີ່ວ່ານາຍພານ ມັນເປັນສະ ມັນເປັນຫີນ ລອງຂຶ້ນໄປເນາະ ມີທັງດ່ານຂັນເນາະທຸກຄົນ. ດຽວເຮົາຊິພາທຸກຄົນໄປເບິ່ງນະ. ກູຢາກລົງຢູ່ ເພິ່ນເຮັດອັນນາກຸຕິລົງ ແຕ່ເກົ່າເພິ່ນໃຫ້ລົງ. ຕອນນີ້ເຮົາກຳລັງຍ່າງລົງໄປ ຂ້າມໄປກຸດຍ່າຮັງເນາະ ເຊິ່ງວ່າເປັນ ໂອ້ ຄັກເດ້. ໄປ ມີບໍ່? ສູງຂະໜາດ. ຕອນນີ້ກຳລັງຍ່າງຂຶ້ນໄປ. ຕອນນີ້ເຮົາກຳລັງຍ່າງຂຶ້ນໄປຈຸດຊົມວິວເນາະ ເຊິ່ງວ່າຊິຍ່າງຂຶ້ນເທິງ ເພາະມັນກໍເປັນຕາພັກຫີນຊັນໆເນາະທຸກຄົນ ແລ່ນລົງມາ ສວຍງາມຂະໜາດເນາະທຸກຄົນ. ໂອ້ ຊັນຂະໜາດ. ເພິ່ນຫາຍແລ້ວນະ. ຄັນໄດ້ນຳບໍ່ເບິດ? ບໍ່ຂຶ້ນຄວາມໄປທາງພຸ້ນ ມີທາງໄປບໍ່ເບິດ? ອັນນີ້ເຮົາກຳລັງຍ່າງໄປຂຶ້ນຊັ້ນເທິງເນາະ ເຊິ່ງມັນກໍຊັນເລີຍເດ້. ນີ້ກໍຈະແມ່ນບ່ອນທາງເລີຍ ຢູ່ໃນນັ້ນນີ້ຂຶ້ນທາງ ມັນເປັນຄັນໄດ. ຕອນນີ້ເຮົາກໍໄດ້ຍ່າງມາຮອດມາເຖິງແລ້ວເນາະ. ນີ້ຄືສະຖານທີ່ອັນສວຍງາມເນາະ ເຊິ່ງວ່າແນມລົງໄປກໍ ງາມເດ້ເນາະ ແບບ ເປັນຕາພັກຊັນໆ ຂີ້ຫີນໃຫຍ່ໆ ໂອ້ ເນາະທຸກຄົນ. ດຽວເຮົາຊິໃຫ້ພາບມັນບັນຍາຍໄປເລີຍເນາະ. ໂອ້ ນີ້ ຕອນນີ້ເຮົາກຳລັງຢູ່ກຸຕິຍ່າຮັງເນາະ. ບໍລິເວນນີ້ຄືກຸຕິຂອງເພິ່ນເນາະ. ເບິ່ງບໍລິເວນນີ້ແຫຼະ. ຊິພາໄປເບິ່ງທາງລຸ່ມເນາະ. ນີ້ ໂອ້ ເປັນພູເລີຍທຸກຄົນ. ນີ້ ນີ້ກໍຈະແມ່ນບ່ອນເພິ່ນຢູ່ເນາະ ກຸດຍ່າຮັງ. ນີ້ທຸກຄົນ ໂອ້ ທຳມະຊາດເນາະ ສູງຂະໜາດທຸກຄົນ. ດຽວຊິເບິ່ງມຸມວ່າຕອນເຮົາຍ່າງມາເນາະ. ນີ້ ນີ້ກໍຈະແມ່ນບ່ອນເຮົາຍ່າງເນາະທຸກຄົນ. ນີ້ ຊິໄປເບິ່ງມຸມລ່າງເນາະ ທຳມະຊາດເນາະ ງາມຂະໜາດ ກຸດໄຮ່ເນາະ. ນີ້ກໍຈະແມ່ນກຸດເພິ່ນ ນັ້ນກໍຈະແມ່ນທາງພຸ້ນ ຈະແມ່ນບ່ອນເຂົາຈັດງານດ່ານມົນເນາະທຸກຄົນ. ເອະ ຖ່າຍເບິ່ງທາງລົງເນາະ ນີ້. ໂອ້ ເປັນໂພງ ຕາຢ້ານ. ຊິກໍ່ຫຍັງຕິ ຂີ້ຊາຍ. ນີ້ກໍຈະແມ່ນບໍລິເວນດ່ານລົດຕັງເນາະ. ນີ້ ມາເລາະສອງຄົນທຸກຄົນ. ນີ້ແຫຼະດ່ານລົດຕັງ ຄືລົດຕັງທີ່ເລື້ອຍແນມແຕ່ໄກນີ້ບໍ່ ໃນເຕັກຊ່ວງນະ ໝໍອາມິນເອົາຫຍັງ ເອົາໄມ້ເດ້ໄປໃສ່ ຄືໄດ້ດ່ານລົດຕັງ. ນີ້ ລົດຕັງ. ຫ້າມເທື່ອນີ້ ຫ້າມຕັດໄມ້. ຢູ່ຄົນດຽວບໍ່? ຢູ່ຄົນດຽວແຫຼະ ງາມນະ ລົງ ລົງ ລົງຢູ່ວັດ ລົງຢູ່ວັດ ຮະ ໄປກັບສະບານນະ ເອີ ປີ ມ.4 ຫັ້ນແຫຼະ. ມຶງຈົບຂະໜາດ ມ.4 ຈົບ ຈົບ ມ.4 ແລ້ວກໍອອກ. ມັນກໍເປັນທາງອັນນັ້ນ ໄປໃນດ່ານນະ ມັນກໍເປັນແບບນີ້ເລີຍແຫຼະ ຍ່າງໄປແຕ່ນັ້ນອີກ. ສຸດນີ້ກໍພາເຂົ້າໄປດ່ານວຽນ ດ່ານວຽນບໍ່ທ່ານ? ບ່ອນຫຼິ້ນໂທລະສັບ ບ່ອນຫຼິ້ນໂທລະສັບ ສະແດງວ່າມີສັນຍານ. ມີຫັ້ນແຫຼະ ມັນກໍເບິ່ງມີບໍ່? ເດ້ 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 ມາແລ້ວ ມາແລ້ວ ສັນຍານນີ້ ໂອ້ ສະບາຍດີເນາະທຸກຄົນ ຕອນນີ້ເຮົາກະມາດ່ານລົດຕັງເນາະ ສາຍພູຊຽງແຮ່ ດ່ານມົນດ່ານຂັນເນາະ ນີ້ທຸກຄົນ. ນີ້ ອັນນີ້ກໍຈະແມ່ນດ່ານລົດຕັງເນາະ ເຊິ່ງວ່າຫີນທາງຫຼັງນີ້ຈະແມ່ນຄ້າຍຄືກັບລົດຕັງເລີຍ ເຂົາເອີ້ນລົດຕັງນະທຸກຄົນ. ດຽວເຮົາຊິພາທຸກຄົນໄປເບິ່ງເນາະ ຫຼາຍໆທີ່ ເພາະວ່າຢູ່ແຖວນີ້ມັນບໍ່ມີສັນຍານເນາະ ນີ້ທຸກຄົນ ເຂດເມືອງພະລານໄຊເນາະ. ນີ້ກໍແມ່ນເນາະທຸກຄົນ ບ່ອນເຮົາຢູ່ເນາະ. ດຽວເຮົາຊິພາທຸກຄົນໄປຍ່າງເລາະເນາະ. ນີ້ວິວບັນຍາກາດເນາະທຸກຄົນ ເໝາະກັບການພັກຜ່ອນຊ່ວງປີໃໝ່ເນາະທຸກຄົນ ຈັດຂຶ້ນເດືອນໜຶ່ງເນາະທຸກຄົນເນາະ. ນີ້ທຸກຄົນ ດຽວເຮົາຊິພາທຸກຄົນຍ່າງເລາະເນາະ. ອັນນີ້ກໍຈະແມ່ນດ່ານໜຶ່ງເນາະ ເຊິ່ງວ່າໄກເຕີບເນາະ ດ່ານນີ້ມັນມີສັນຍານ. ນີ້ເຊິ່ງວ່າເຂົາວ່າຄືກັບລົດຕັງເນາະ. ນີ້ ອັນນີ້ກໍຈະແມ່ນຫີນທີ່ຄ້າຍຄືກັບລົດຕັງກັບໂຕນັ້ນທຸກຄົນ ເຫັນບໍ່ທາງໜ້າ? ນີ້ເປັນພະລານຫີນກວ້າງໆເລີຍເນາະ ກວ້າງເລີຍນີ້. ແລ້ວກໍຈະແມ່ນຫີນລັກສະນະຄືລົດຕັງເນາະທຸກຄົນ. ຍ່າງຕາມນີ້ແຫຼະ ສາຍພູຊຽງແຮ່ນີ້ທຸກຄົນ. ນີ້ ໄປ ມາພັກຜ່ອນສະບາຍໆ ຊິວໆ ເນາະທຸກຄົນ. ມີແຕ່ປ່າອ້ອມເຂົາເລີຍ ປ່າເນາະ. ເຊິ່ງວ່າຕອນນີ້ເຮົາມາຊ່ວງປະມານ 9 ໂມງ. ຕອນນີ້ກຳລັງຍ່າງໄປຫາໝູ່ເນາະ ເຊິ່ງວ່າໝູ່ວ່າມີສັນຍານຫຼິ້ນໂທລະສັບ ນີ້ທຸກຄົນ ຍ່າງເລາະ. ອັນນີ້ກໍຈະແມ່ນຫີນທີ່ລັກສະນະທີ່ຄ້າຍຄືກັບລົດຕັງເນາະ ແລະ ເພິ່ນກໍເອີ້ນວ່າຫີນລົດຕັງ. ນີ້ ມັນກໍມີທັງຫຼາກຫຼາຍອັນເນາະທຸກຄົນ ນີ້ ຫຼາຍອັນເຕີບເນາະນີ້. ເຂົ້າມາບໍລິເວນນີ້ກໍເປັນພະລານຫີນເນາະ ເຊິ່ງວ່າຄົນກຳລັງມາຫຼາກຫຼາຍເນາະ. ມື້ນີ້ເປັນມື້ທີໜຶ່ງ ມື້ເລີ່ມເລີຍບຸນດ່ານມຸນເນາະ. ນີ້ເນາະທຸກຄົນ ນີ້ກໍຈະແມ່ນ ຕອນນີ້ເຮົາກຳລັງຍ່າງໄປດ່ານຄັນເນາະ. ນີ້ ບໍລິເວນເຮົາຍ່າງໄປດ່ານຄັນກໍເປັນແບບນີ້. ອັນນີ້ດ່ານທີ່ເຮົາຢູ່ນີ້ກໍແມ່ນດ່ານລົດຕັງເນາະ ເຊິ່ງວ່າຫີນກໍຄືຮູບຮ່າງລັກສະນະກໍຄືແບບຕັງນັ້ນເອງ ເພື່ອຊິຮອດໄລຍະໜຶ່ງເນາະ ເຊິ່ງວ່າເຮົາຍ່າງໄປ ແລ້ວວ່າຊິເປັນຈັ່ງໃດ ຕິດຕາມຮັບຊົມນຳກັນ. ຕອນນີ້ກໍມີເນາະ ຄົນຍ່າງມາກໍຂີ່ລົດໄຖ ຂີ່ລົດສະບາຍເນາະທຸກຄົນ. ກຳລັງຍ່າງໄປກໍປະມານ ໃຊ້ເວລາກໍປະມານເກືອບໆ 20 ນາທີ ຫຼື 30 ນາທີເນາະ. ປີໜຶ່ງມີເທື່ອໜຶ່ງ ດ່ານຄັນເນາະ. ດ່ານຄັນນະ ຍ້ອນດ່ານຄັນ ຜ່ານຫ້ວຍໄປສອງຫ້ວຍກໍຖືວ່າໄກເຕີບເນາະ. ແລະຊິຮອດນັ້ນກໍຄືເປັນງູເນາະ ງູເປັນຫີນເນາະ. ດຽວຊິຖ່າຍໃຫ້ຄົນເບິ່ງວ່າງູເປັນຫີນນີ້ມັນເປັນແນວໃດ. ລັກສະນະມັນກໍຄືງູເລີຍເນາະ ເຊິ່ງວ່າແຕ່ກີ້ແຕ່ກ່ອນເຂົາໄດ້ເລົ່າກັນວ່າ ນາຍພານຂ້າງູ ຫຼືວ່າສິງໄຊ ສັງສິນໄຊ ຂ້າງູໃຫຍ່ເນາະ ກໍເປັນຫີນມາທຸກມື້ນີ້ ກໍເປັນແບບຮູບລັກລັກສະນະ ກໍເປັນແບບງູເລີຍເນາະ ເປັນແບບງູໃຫຍ່ເດ້. ດຽວເຮົາຊິຖ່າຍໃຫ້ທຸກຄົນເບິ່ງເນາະ. ຕອນນີ້ເຮົາກຳລັງຍ່າງໄປດ່ານຄັນເນາະ ທາງນັ້ນ ຕອນເຮົາຍ່າງນີ້ກໍມີລົດໄຖເນາະ ຂີ່ກາຍ ເຮົາກໍຢູ່ໄກເຕີບ ໄປຂີ່ກັບເຂົາ ໄປກໍປະມານຄັນໜຶ່ງສອງຄັນເນາະ ເຕັມຄັນລົດໄຖ ກໍເປັນຕາມ່ວນຢູ່. ຮອຍລົດເຂົາທ່ຽວໄປເນາະ ຊ່ວງ ຫຼືວ່າແກ່ໄມ້ບໍ ຕັດໄມ້ບໍ ຫຼືຊ່ວງຫາກິນໜູຫຼືບໍ່ ສ່ວນຫຼາຍກໍເຂົາຫາກິນເນາະ ຮອຍລົດໄຖແບບນີ້. ຊິຍ່າງລັດຜ່ານສອງຫ້ວຍໄປ. ນີ້ ດຽວເຮົາຢູ່ກໍສາມມື້ສອງຄືນເນາະ ຊິຍ່າງໄປ ຖືວ່າກໍໄກເຕີບພໍສົມຄວນແລ້ວແຫຼະ. ບ່ອນນີ້ກໍບໍ່ມີຮອດສັນຍານເນາະທຸກຄົນ ເຊິ່ງວ່າຕັດຂາດເລີຍນະ ເລື່ອງສັນຍານໂທລະສັບນີ້ກະ ໂທລະສັບໄປແຮງພຸ້ນແຫຼະ ຈັ່ງວ່າຫຼິ້ນໂທລະສັບໄດ້. ນີ້ຄືບໍລິເວນເນາະ ເປັນພະລານຫີນ ເປັນພະລານຫີນ. ຕອນນີ້ເຮົາກໍໄດ້ຍ່າງລົງມາໃນບໍລິເວນຖ້ຳຂອງນາງສີດາເນາະ ເຊິ່ງວ່ານີ້ກໍແມ່ນຖ້ຳນາງສີດາເນາະທຸກຄົນ. ດຽວເຮົາຊິໃຫ້ເບິ່ງພາບບັນຍາກາດໄປພ້ອມກັນເລີຍ. ໄປເລີຍຊິແຫຼະ. ນີ້ກະມາເລາະຖ້ຳນາງສີດານະ ຢູ່ດ່ານຄັນດ່ານມົນ ນີ້ ອັນນີ້ກໍບ່ອນເພິ່ນບູຊາເນາະ. ນີ້ກໍຄືຖ້ຳນາງສີດາເນາະທຸກຄົນ. ແຕ່ເກົ່ານີ້ມັນມີທູບທຽນເນາະຢູ່ໃນນີ້ທຸກຄົນ. ນີ້ເນາະ ນີ້ກໍທາງໃນຖ້ຳມັນກໍເປັນແບບນີ້ເນາະ ຖ້ຳນາງສີດາເນາະ. ແລ້ວກໍເປັນເທິງບ່ອນເຂົາບູຊາ ທາງເທິງນີ້ກໍເປັນບ່ອນເນາະ ມາແລ້ວໃຫ້ຄົນລອດເນາະທຸກຄົນ. ນີ້ມັນກໍຈະເປັນແບບນີ້ເນາະ ຖ້ຳນາງສີດາເນາະ. ຫຼັງຈາກທີ່ເຮົາຂຶ້ນມາຈາກຖ້ຳນາງສີດາເນາະ ອັນນີ້ກໍຄືທາງລົງເນາະ. ດຽວເຮົາຊິຖ່າຍໃຫ້ທຸກຄົນເບິ່ງຖ້ຳ ດຽວເຮົາຊິຖ່າຍໃຫ້ເບິ່ງເນາະ. ຫຼັງຈາກທີ່ເຮົາຂຶ້ນມາຈາກຖ້ຳນາງສີດາເນາະທຸກຄົນ ອັນນີ້ກໍແມ່ນດ່ານຂັນເນາະ ທາງໜ້ານີ້ທຸກຄົນເຫັນບໍ່? ເປັນແບບຂັນ ຮູບລັກສະນະຂັນເນາະ. ເຊິ່ງວ່າເຮົາ ລົມແຮງເນາະທຸກຄົນ ຕອນນີ້ລົມບັກແຮງໆໜຶ່ງ ຕອນເຮົາຖ່າຍ ເຮົາເລີຍອັດສຽງເອົາ ແລ້ວກະ ນີ້ກໍຈະແມ່ນດ່ານຂັນເນາະທຸກຄົນ ແຕ່ວ່າເຮົາຖ່າຍຄລິບບໍ່ຍາວເນາະທຸກຄົນ.